ເອົາດີໄດ້ແກ່ເຂົາເຈົ້າຕີກັນນະ. ອັນນີ້ເປັນນ້ຳອ້ອຍ ເລັວໆໆ ທາງນີ້ນ້ຳອ້ອຍ ຈ້າ ນ້ຳອ້ອຍ ທາງຫຼັງ ທາງຫຼັງ. ກິນສົດນັ້ນເຊົາ ກິນໃສ່ນ້ຳແຂງບໍ່ຢາກປານໃດ ເຈົ້າຂອງບໍ່ ອັນນີ້ກໍຄືເກົ່າແລ້ວ ມັນເຢັນ. ຕື່ມມາເລີຍ ໄປກິນນ້ຳອ້ອຍແລ້ວ ຂວດແຂງຫະລຸນ ພີ່ເອົາຕົວ. ນີ້ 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 ນີ້ແກ້ວ. ມັນເຫັນຄົນຢູ່ ມັນເຫັນຄົນຢູ່ ໄປຖ່າຍນຳ ໄປຖ່າຍນຳຄົນຍ່າງໄປໂລດ ບໍ່ຕ້ອງຖ່າຍ. ອ້າວ ຕູ້ແຈ້ງ. ໃຫ້ກິນ ໃຫ້ກິນທຸກຄົນ ໃຫ້ກິນທຸກຄົນ ກິນແລ້ວສວຍ ກິນແລ້ວລວຍ. ເປັນເຈົ້າພາບ ຍອດທີສອງກັນ ມອບໃຫ້ທ່ານປະທານເດີ ປະທານບ້ານ ບ້ານທ່າໂພ ໄທຄຳກ້ອນ. ຍອດທີສາມ ໃຫ້ແມ່ໂຮມບຸນຢູ່ ທ່າໂພເດີ. ເອົາ ຍອດທີໜຶ່ງໃຫ້ທ່ານ ໄມ້ລະມັນບໍ່ເຖິງ. ເອົາ ຍ່າແຂງໄມ້ບໍ່ເຖິງນະຂະໜາດ ເອົາຄົນມາພີ້ຂະໜາດ. ເອົາເຂົ້າໄປກ່ອນເດີ ຍອດທີ່ໜຶ່ງເປັນຂອງຍາທ່ານໃຫຍ່ເດີ. ຂອງຍາທ່ານປະທານ ບໍ່ທັນທຳບາດເດີ. ເປັນບຸນເປັນປະທານ ວ່າເປັນເຈົ້າພາບ ມັນບໍ່ເຖິງ ວ່າໃຊ້ໄມ້ບໍ່ເຖິງ ຄັນໄມ້ຮ້ອຍກໍໄມ້ບໍ່ຜ່ານ ບໍ່ຜ່ານເບິດໄມ້. ໂອ້ ມັນເຈ້. ເອົາທາງໜ້າໄລຍະໃຫ້ທາງຄູບາອາຈານເດີ ອອກເດີ ຍັງຢູ່ສອງຖົງເດີ ຍັງຢູ່ສອງຍອດເດີ ຍອດທີໜຶ່ງ ຍອດຂອງຍາທ່ານ ຍອດຂອງຍາທ່ານເດີ ຍອດທີສອງເປັນຍອດຂອງທາງນາຍບ້ານ ທ່ານປະທານບ້ານ ຄະນະບ້ານ ທາງບ້ານທ່າໂພ ຍອດທີສາມກໍເປັນຂອງແນວໂຮມ ທາງບ້ານທ່າໂພ ຍາທ່ານຫຼວງເພິ່ນວ່າຈັ່ງຊັ້ນເນາະ ເລີຍວ່າຕາມເພິ່ນ ຍາແສງ ຕັ້ງມາ ຍາແສງນັ່ງຢູ່ນີ້ນະ ໄປຕັ້ງມາ ຍາແສງນັ່ງຢູ່ນີ້ ເພາະວ່າໄມ້ບໍ່ເຖິງ ເອົາຕັ້ງ ທ້າວດອນ ທ້າວດອນ ບ້ານທ່າໂພ ຂຶ້ນຫຼັງສາລາເດີ ກັບໝໍນຳ ຄັນຂຶ້ນຜູ້ດຽວກໍໄດ້ ເຮົາກໍມາສະໄດເນາະ ຂຶ້ນໄປລະພຸ້ນ ແລ້ວກໍຕົກຄຸກໃສ່ ກິນນົມຈັກກິນນີ້ເດີລູກເດີ ບໍ່ໃຫ້ຊະດຽວເອີ້ນໄດ໋. ຕິດຕູ້ກໍຢູ່ນັ້ນເນາະ ມັນອອກຄົນລະໂຄງຢູ່ ບໍ່ເປັນຫຍັງ ກໍອະນຸຍາດໃຫ້ພໍ່ແມ່ຄູບາອາຈານ ເພື່ອນທີ່ຢູ່ນີ້ ກໍໄດ້ມາຢູ່ນີ້ ກໍພໍ່ແມ່ຄູບາອາຈານກໍຕາມໄປເພິ່ນ ຊິໄດ້ຕໍ່ຜ້າເນາະ ເອົາແຈກການເດີ ຍາດໂຍມເຮົາ ທ່ານຜູ້ຖານຸທັງຫຼາຍເນາະ ຖືວ່າເປັນເຈົ້າພາບເຈົ້າສັດທາ ມື້ນີ້ເນາະ ເປັນປະມຸກປະທານໃຫ້ຍອດເຈົ້າພາບຍອດທີໜຶ່ງ ຈະໄດ້ດຶງຂຶ້ນຕອນນີ້ ກະແມ່ນພະເດດພະຄຸນພະທ່ານທອງດຳ ຈັນທະວົງເນາະ ຖືວ່າທາງຍາທ່ານບຸນເຫຼືອເພິ່ນມອບຊື້ໄປ ແລະຍອດທີສອງ ກໍແມ່ນເປັນໜ້າທີ່ ຫຼືວ່າເຈົ້າພາບເຈົ້າສັດທາຂອງທ່ານເລຂານາຍບ້ານບ້ານທ່າໂພ ຍອດທີສາມ ແມ່ນເປັນຂອງທ່ານເຖົ້າແກ່ລືສີລະວັດແນວເນາະ ທາງບ້ານທ່າໂພ ກໍຖືວ່າສາມເຈົ້າພາບໃຫຍ່ໃນມື້ນີ້ເນາະ. ເອົາຈະຕຸປັດໄຈປ່ອນລົງຖົງເດີ ແມ່ເດີເນາະ ໄປເອົາຍອດບຸນນີ້ ບໍ່ເໜັບໃສ່ຍອດເຈົ້າພາບກໍໄດ້ ມັນຊິຫຼົ່ນ ມັນຊິຕົກເນາະ ປ່ອນໃສ່ຖົງ ຄັນວ່າຖົງບໍ່ພໍກໍບໍ່ຍາກ ເຂົ້າປຸຍເນາະ. ເອົາ ສາທຸ ອະນຸໂມທະນານຳເນາະ. ເອົາ ອະນຸກຳມະການເຮົາເດີ ທາງອະນຸກຳມະການເຮົາຝ່າຍຫຼັງຄາ ຂຶ້ນໄປນະ ຖືວ່າວັນນີ້ກໍຂຶ້ນໄປແລ້ວ ດຶງແລ້ວເນາະ ຊິໄດ້ເວລາແລ້ວ ຄ້ອງເອົາເດີ ກ່ອນຊິດຶງຂຶ້ນ ອາດຈະຟ້າວ ໃຫ້ເພິ່ນລັ່ນຄ້ອງໃຫ້ກ່ອນ ພ້ອມແລ້ວບໍ່? ພ້ອມແລ້ວກໍລັ່ນຄ້ອງ. ເອົາ ສາທຸ ຈະຍັນໂຕ ໂພທິຍາ ມູເລ ສັກກາຍານັງ ນັນທິວັດທະໂນ ວິຊະໂຍ ໂຫຫິ ຊະຍັດສຸ ຊະຍະມັງຄະເລ ອະມາລາວິພາວະຕັງ ເກຕິເສນະທາພິໂມທະເລ ສັບພະພຸດທານັງ ລັກຂະປັດໂຕ ປະໂມທະຕິ ສຸນັກຂະຕັງ ສຸມັງຄະລັງ ສຸຂະປັດຕັງ ໂລໂກ ສາທຸ ເຈົ້າພາບເຈົ້າສັດທາ ສາທຸ ໂອ້ຍ ເນາະ ນີ້ເຮົາຕ້ອງເກັບໄວ້ນະ. ຍົກແລ້ວລຽບຮ້ອຍພີ່ນ້ອງ ຍອດຊ່ອຟ້າເນາະ. ຕອນຖ່າຍນະບໍ່ໄດ້ ຕອນຍົກນະບໍ່ໄດ້ຖ່າຍຊ້ຳ ເພາະວ່າຄວາມຈຳເຕັມຈ້າ. ປ້າແພງເດີພີ່ນ້ອງ ເປັນມືກ້ອງໃຫ້ສະຫວັນແລ່ນໜ້າແລ່ນຫຼັງຢູ່ ຂ້ອຍນະຕັກອັນນັ້ນແຈກ ຄາແຕ່ແຈກເນາະ. ຄົນຫຼາຍໆ ເຂົາເຈົ້າກຳລັງເມືອແລ້ວພຸ້ນ ຄົນຫຼາຍອີ່ຫຼີ. ເຂົາເຈົ້າຫຸ້ມໂຮງທານອີກແລ້ວນະ ເປັນໂຮງທານເຂົ້າຈີ່ເນາະ. ຂອງເຮົາກໍຫຸ້ມຄືກັນ ຫຸ້ມຈົນບໍ່ເຫັນຄົນເຮີ້ຍ ແຈກກັນພີ່ນ້ອງ. ປາດ ຂາຍມ່ວນອີ່ຫຼີເນາະ. ເບິດແລ້ວບໍ່ບາດນີ້? ຂາຍມ່ວນອີ່ຫຼີເນາະ. ຄັນແມ່ນເຮົາໄປຂາຍແລ້ວຄົນຫຸ້ມໃສ່ແບບນີ້ ປາດ ເງິນນະຈັກຊິໄວ້ນະໃສ. ອັນນີ້ມັນ ກໍມີຄວາມສຸກ ເນາະ. ແມ່ນຢູ່ ມ່ວນອີ່ຫຼີເດີ ແຈກນີ້ພີ່ນ້ອງ ແຈກມ່ວນແຈກດີ ສາທຸບຸນນຳເດີເນາະ. ຈອກເຫຼືອຫຼາຍຈ້າ. ເອົາລູກຊີ້ນມາແຕ່ໃສ? ມາແຕ່ໃສນີ້? ອໍ ໂຮງທານລູກຊີ້ນໃນນີ້ນະ. ໂອ້ ເຮົາຊິໄປເອົາອັນນ່າເດີພີ່ນ້ອງ ບໍ່ຮູ້ວ່າເຂົາເຈົ້າແຈກຫຍັງ ດຽວຊິມາເບິ່ງກັບອ້າຍເນາະ. ອ້າຍ ມັນຊິຮອດຄິວເຮົາຢູ່ບໍ່ເຈົ້າວະ? ຈັກແຫຼະ ຄົນຄືຫຼາຍແທ້. ໂອ້ຍ ມີອັນນີ້ນຳ ຂໍກາແຟແດ່ ຂໍກິນນ້ຳກິນໃນແດ່. ຜູ້ ຮະ ຜູ້ບ່າວກໍປິ່ນຫຼັງໃສ່ຢູ່ ຫາເຫັນບໍ່? ໂອ້ ກິນກາແຟແລ້ວ ຈັກ ແນວເຂົາເຈົ້າເຮັດແຊບ ມື້ນີ້ຮອດມື້ອື່ນ ແມ່ນບໍ່? ແຊບຂະໜາດ. ຂອບໃຈເດີ ເຮັງໆ ລວຍໆ ເດີ. ອັນນີ້ເຂົາເຈົ້າແຈກເຂົ້າຈີ່ເດີທຸກຄົນ. ມີລູກຊີ້ນ ຂອງເຮົານະເບິດແລ້ວເນາະ ຄົນກໍຈະຫຸ້ມແບບນີ້ແຫຼະທຸກຄົນ. ຜູ້ຢາກເມືອກໍຢາກເມືອ ຜູ້ຢາກກິນກໍຢາກກິນ. ປາດໂທ້ ຜູ້ເຮັດແຈກນະຈົນຊິເປັນວິນເນາະ. ຜູ້ໃດທີ່ແບບວ່າບໍ່ແນ່ຄົນມຸງນະພີ່ນ້ອງ ຕອນເຮົາເຮັດກໍແບບນີ້ເລີຍ. ຢູ່ນີ້ບໍ່ມີຕໍ່ແຖວຕໍ່ຫຍັງເດີ. ຜູ້ຕັກນີ້ຕ້ອງໄວສຸດເລີຍພີ່ນ້ອງ. ບ່າວອ້ອຍເຂົ້າໄປ ດຽວລໍລຸ້ນເດີທຸກຄົນວ່າຈະໄດ້ອອກມາບໍ່ຕອນນີ້ນະ. ຄົນຫຸ້ມຫຼາຍ ເຮົາກໍລຽນຄິວໄດ້ ມີຄວາມພະຍາຍາມຂະໜາດເລີຍ. ມືໃຜຊິໄດ້ນີ້ ມືໃຜຊິໄດ້. ອອກ ໄປໄດ້ອອກ ໂອ້ຍ ເປັນຕາແຊບແທ້ເດ້ ແມ່ຄ້າກໍງາມໆ ໃຫ້ລ່ຳໃຫ້ລວຍເດີ ລວຍສວຍວັນສວຍຄືນ. ໄດ້ແລ້ວ ໄດ້ແລ້ວ ກວ່າຊິໄດ້ ເຂົາເຈົ້າຢຽບຕີນຂ້ອຍຈົນເມື່ອຍ. ຈັກ ມີອະໄລຢູ່ທາງລຸ່ມ ໄມ້ກໍຈົນບໍ່ໄດ້. ໂອ້ຍ ປະ ເຂົາຊິເມືອປະເບິດເລີຍ. ມາເບິ່ງພີ່ນ້ອງໄດ້ຈັກລູກ. ໂອ້ຍ ເອົາມາພັດຖິ້ມບໍ ມັນຕົກບໍ? ກິນ ບໍ່ມີໄມ້ເດີ ໃສ່ມືໂລດເດີ. ເບິ່ງມືມີຈັກຕ່ອນ ຫຼາຍໆອັນຢູ່ ເພາະວ່າພັກໄວ້ທາງເທິງ. ຊິມ ຊິມ ແຊບບໍ່? ຂອງຜູ້ສາວງາມໆ ໄດ້ແມ່ຄ້າເນາະ ຄົນຕັກບັກງາມໆ. ແຊບເລີຍເນາະ ແຊບຄືຜູ້ແຈກ. ແຊບສຸດ ນ້ຳເຂົາກໍແຊບໆ ເນາະ. ເຫັນແມ່ຄ້າມາແຈກກໍເປັນຕາແຊບຢູ່ພີ່ນ້ອງເອີຍ. ແມ່ຄ້າບັກງາມໆ ໜຶ່ງ. ເດັກນ້ອຍຢຽບຕີນຂ້ອຍຈົນຢາກຕາຍ. ກໍບາບເປັນເນາະ. ໂອເຄ ທຸກຄົນ ພໍ້ກັນຄລິບໜ້າເດີ ສະບາຍດີ. ເມືອແລ້ວ ຄົນຈົນແປນວັດເຮີ້ຍ ຍັງເຫຼືອຢູ່ບ່ອນດຽວ ກໍຄືຢູ່ໃນບ່ອນໂຮງທານ.